ໃນວັນທີ 27 ມິຖຸນາ 2025 ນີ້ ຢູ່ຫ້ອງປະຊຸມເບີ 1 ຫ້ອງວ່າການເມືອງໄຊຈຳພອນ, ຫ້ອງການແຮງງານ ສະຫວັດດີການສັງຄົມເມືອງ ໄດ້ຈັດກອງປະຊຸມສະຫຼຸບວຽກງານຄຸ້ມຄອງໄພພິບັດປະຈຳປີ 2024 ແລະ ທິດທາງແຜນການຕອບໂຕ້ໄພພິບັດປະຈຳປີ 2025 ຂຶ້ນ. ໂດຍການເປັນປະທານຂອງທ່ານ ບຸນພອນ ເລີດບຸດດີ ຮັກສາການຮອງເຈົ້າເມືອງໄຊຈຳພອນ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງ, ມີຫົວໜ້າຫ້ອງການຄະນະຄຸ້ມຄອງໄພພິບັດຂັ້ນເມືອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມ ທ່ານ ບຸນທອນ ປ້ອມໄຊຍະວົງ ກຳມະການພັກເມືອງ, ຫົວໜ້າຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຄຸ້ມຄອງໄພພິບັດປະຈຳປີ 2024 ແລະ ທິດທາງແຜນການຕອບໂຕ້ໄພພິບັດປະຈຳປີ 2025. ເມືອງໄຊຈຳພອນມີ 17 ບ້ານ, ມີ 3,900 ກວ່າຄອບຄົວ, ມີພົນລະເມືອງທັງໝົດ 12,000 ກວ່າຄົນ, ຍິງ 5,800 ກວ່າຄົນ, ລວມມູນຄ່າເສຍຫາຍ 13 ຕື້ 600 ລ້ານກວ່າກີບ. ໃນນັ້ນ ອັກຄີໄພສາມຄັ້ງ, ລົມພາຍຸພັດສອງຄັ້ງ, ນ້ຳຖ້ວມ, ດິນເຊາະເຈື່ອນໜຶ່ງຄັ້ງ ແລະ ສັດຕູພືດທຳລາຍຜົນຜະລິດເຂົ້ານາປີຈຳນວນສອງບ້ານ 12 ຄອບຄົວ. ຈາກນັ້ນ ກອງປະຊຸມໄດ້ປະກອບຄຳເຫັນຕໍ່ຮ່າງບົດສະຫຼຸບ ແລະ ທິດທາງແຜນການເພື່ອພ້ອມກັນແກ້ໄຂຜົນກະທົບ ແລະ ຄວາມເສຍຫາຍຕ່າງໆ ທັງໄລຍະສຸກເສີນ ແລະ ຟື້ນຟູຫຼັງໄພພິບັດ ໃຫ້ວ່ອງໄວ ແລະ ທ່ວງທັນກັບເຫດການທີ່ເກີດຂຶ້ນ ເພື່ອເຮັດການຕອບໂຕ້ວຽກງານໄພພິບັດທີ່ອາດຈະເກີດຂຶ້ນໃນຕໍ່ໜ້າໃຫ້ມີປະສິດທິພາບ ແລະ ສາມາດຈັດຕັ້ງປະຕິບັດໃຫ້ມີປະສິດທິຜົນ. ຕອນທ້າຍກອງປະຊຸມ, ທ່ານປະທານໄດ້ໂອ້ລົມເນັ້ນໜັກໃຫ້ຄະນະຮັບຜິດຊອບແຕ່ລະຂັ້ນຖືສຳຄັນວຽກງານດັ່ງກ່າວ, ການປະສານງານຂອງແຕ່ລະພາກສ່ວນໃຫ້ມີຄວາມສອດຄ່ອງຊັດເຈນ, ກະກຽມຄວາມພ້ອມເພື່ອຮັບມືກັບໄພພິບັດທີ່ເກີດຂຶ້ນຕາມລະດູການ ແລະ ຕາມເຫດການ ເພື່ອລາຍງານໃຫ້ຄະນະກຳມະການຄຸ້ມຄອງໄພພິບັດຂັ້ນເທິງໃຫ້ທ່ວງທັນ.